ຈົ່ງແລ່ນແຂ່ງຂັນໄປໃຫ້ເຖິງຫຼັກໄຊ, ແລ້ວພະບິດາເຈົ້າຂອງພວກເຮົາກໍຈະກ່າວແກ່ຜູ້ທີ່ໄດ້ຮັບໄຊຊະນະນັ້ນວ່າ, ລູກທີ່ຮັກຂອງເຮົາເອີຍ, ເຮົາພໍໃຈໃນຕົວຂອງເຈົ້າຫຼາຍເດີ້. ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ບັນດາທ່ານທີ່ຮັກແພງ ແລະ ນັບຖືທັງຫຼາຍ. ມື້ນີ້ໄດ້ພົບກັບອາຈານ ຄືສາດສະດາຈານ ແສງດາວ ສົມພູນຸດ, ຮອງປະທານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ. ພະຄຳຂອງອົງພະຜູ້ເປັນເຈົ້າທີ່ຈະນຳມາໜູນໃຈພີ່ນ້ອງໃນໂອກາດວັນນີ້ນັ້ນ ຈາກພະທຳເຮັບເຣີ ບົດທີ 12 ຂໍ້ 1 ຂໍ້ 2. ຫຼາຍຄົນກໍຊິເຄີຍໄດ້ຍິນໄດ້ຟັງພະຄຳຂອງອົງພະເຈົ້າຕອນນີ້, ບາງທ່ານກໍຊິໄດ້ຄົ້ນຄວ້າສຶກສາ ຫຼື ໄດ້ຟັງບັນດາອາຈານຫຼາຍທ່ານໄດ້ເທດສະໜາ, ແຕ່ມື້ນີ້ພະຄຳຂອງພະເຈົ້າຈະກັບມາພົບພວກເຮົາອີກຄັ້ງໜຶ່ງ ເນື່ອງໃນໂອກາດທີ່ພວກເຮົາເຂົ້າເຝົ້າພະເຈົ້າໃນລາຍການ Hope Devotion ເຝົ້າດ່ຽວຕໍ່ອົງພະຜູ້ເປັນເຈົ້າ ດ້ວຍພະຄຳຂອງອົງພະເຈົ້າຕອນນີ້. ຫົວຂໍ້ພະຄຳທີ່ຈະນຳມາໜູນໃຈໃນວັນນີ້ກໍຄື ແລ່ນແຂ່ງຂັນຝ່າຍວິນຍານ. ສະນັ້ນ ຂໍສະເໜີຂໍ້ຄຳຂອງອົງພະຜູ້ເປັນເຈົ້າທີ່ປາກົດໃນເຮັບເຣີບົດທີ 12 ຂໍ້ 1 ຂໍ້ 2 ວ່າດັ່ງນີ້: ດ້ວຍເຫດນັ້ນ, ເມື່ອເຮົາທັງຫຼາຍມີຝູງພະຍານຫຼວງຫຼາຍຢູ່ຮອບຂ້າງຢ່າງນີ້ແລ້ວ, ພວກເຮົາຈົ່ງຊັດຖິ້ມທຸກຢ່າງທີ່ຖ່ວງຢູ່ ແລະ ຜິດບາບທີ່ຕິດແໜ້ນໂດຍງ່າຍ. ສ່ວນການແລ່ນແຂ່ງທີ່ກຳນົດໄວ້ຕໍ່ໜ້າພວກເຮົານັ້ນ, ຈົ່ງພາກັນແລ່ນດ້ວຍຄວາມພຽນພະຍາຍາມ. ຈົ່ງປັກຕາເບິ່ງພະເຢຊູເຈົ້າ ຄືຜູ້ບຸກເບີກຄວາມເຊື່ອ ແລະ ຜູ້ຊົງເຮັດໃຫ້ຄວາມເຊື່ອຂອງພວກເຮົາເຖິງທີ່ສຳເລັດ. ພະອົງໄດ້ຊົງອົດທົນຕໍ່ໄມ້ກາງແຂນ ເພາະເຫັນແກ່ຄວາມຍິນດີທີ່ຕັ້ງໄວ້ຕໍ່ໜ້າພະອົງ. ພະອົງຊົງຖືວ່າຄວາມລະອາຍນັ້ນບໍ່ເປັນສິ່ງສຳຄັນ, ຈຶ່ງໄດ້ປະທັບລົງເບື້ອງຂວາພະທີ່ນັ່ງຂອງພະເຈົ້າ. ເຮົາຮ່ວມກັນພາວະນາອະທິຖານ ພີ່ນ້ອງທີ່ຮັກ. ສາທຸການແດ່ພະເຈົ້າ ອົງເປັນພະລາຊະບິດາຂອງພວກໝູ່ຂ້ານ້ອຍ. ວັນນີ້ດີໃຈທີ່ໄດ້ພົບພີ່ພົບນ້ອງຂອງພວກໝູ່ຂ້ານ້ອຍ ແລະ ບັນດາທ່ານທີ່ສົນໃຈກ່ຽວກັບການເຂົ້າເຝົ້າດ່ຽວຕໍ່ອົງພະຜູ້ເປັນເຈົ້າອີກຄັ້ງໜຶ່ງ. ມື້ນີ້ພະຄຳທີ່ມາເຖິງພວກໝູ່ຂ້ານ້ອຍ ຂໍໃຫ້ຢູ່ໃຕ້ການນຳຂອງພະວິນຍານບໍລິສຸດເຈົ້າ. ເປີດຫູຝ່າຍວິນຍານ, ຕາຝ່າຍວິນຍານອອກ ທີ່ຈະເຫັນ ແລະ ໄດ້ຍິນສຽງຊັດເຈນຈາກສິ່ງທີ່ພະອົງເຈົ້າຊົງກ່າວວັນນີ້ຜ່ານຜູ້ຮັບໃຊ້ຂອງພະບິດາ. ຂໍຮ່ວມກັບພີ່ນ້ອງສຶກສາພະຄຳຂອງອົງພະຜູ້ເປັນເຈົ້າ ຈາກເຮັບເຣີບົດທີ 12:1-2 ນີ້ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ກະດັ່ງທີ່ສະເໜີໃຫ້ບັນດາທ່ານ ແລະ ພີ່ນ້ອງຊາບແລ້ວວ່າ ມື້ນີ້ເຮົາຈະສຶກສາໃນຫົວຂໍ້ທີ່ວ່າການແລ່ນແຂ່ງຂັນຝ່າຍວິນຍານ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ວັນນີ້ເຮົາມາຟັງເລື່ອງທີ່ກ່ຽວກັບການແລ່ນແຂ່ງຂັນ. ອັນທີ່ຈິງພະຄຳຂອງພະເຈົ້າສອງຂໍ້ນີ້ກໍໄດ້ເວົ້າໄວ້ຫຼາຍປະໂຫຍກ ແລະ ກໍຫຼາຍເລື່ອງ, ແຕ່ວ່າມື້ນີ້ຂໍໃຫ້ພີ່ນ້ອງເນັ້ນໄປທີ່ການທີ່ຈະແລ່ນແຂ່ງຝ່າຍວິນຍານ ເພື່ອຈະໄປເຖິງຫຼັກໄຊ ຫຼື ເສັ້ນໄຊທີ່ອົງພະຜູ້ເປັນເຈົ້າໄດ້ຊົງຕັ້ງໄວ້ສຳລັບນັກແຂ່ງຂັນທັງຫຼາຍ. ພີ່ນ້ອງ, ພະຄຳພີຂອງອົງພະຜູ້ເປັນເຈົ້າໄດ້ປຽບທຽບການດຳເນີນຊີວິດຂອງພວກເຮົາ ຂະນະທີ່ດຳເນີນຊີວິດຢູ່ໃນໂລກ, ໝາຍເຖິງຊາວຄຣິສຕຽນຂອງພວກເຮົານີ້ວ່າເປັນນັກແຂ່ງຂັນ ແລະ ຫຼາຍການແຂ່ງຂັນ ພີ່ນ້ອງ, ຫຼາຍຊະນິດແຂ່ງຂັນ. ແຕ່ມື້ນີ້ເວົ້າເຖິງການແລ່ນ, ການແລ່ນແຂ່ງຂັນ. ການແລ່ນແຂ່ງຂັນນີ້ ລູວິ່ງ ຫຼືວ່າແລວວິ່ງນັ້ນ ພະເຈົ້າກຳນົດໄວ້ແລ້ວ ແລະ ຫຼັກໄຊພະເຈົ້າກໍກຳນົດໄວ້ໃຫ້ລຽບຮ້ອຍແລ້ວ ໃຫ້ທຸກຄົນໄດ້ເຂົ້າມາໃນຂະບວນການແລ່ນນີ້ ເພື່ອຈະໄປເຖິງຫຼັກໄຊນັ້ນ. ສະນັ້ນ ພີ່ນ້ອງ, ພະຄຳຂອງອົງພະຜູ້ເປັນເຈົ້າທີ່ໄດ້ບອກພວກເຮົາໃນວັນນີ້ນັ້ນ ໃຫ້ພວກເຮົາໄດ້ຮູ້ຈັກວ່າ ການແລ່ນແຂ່ງຂັນກັນນີ້ຈະແລ່ນດ້ວຍກັນໝົດທຸກຄົນ ເພື່ອຈະໄດ້ຮັບລາງວັນ. ເປັນຫຍັງຈຶ່ງແລ່ນແຂ່ງຂັນຝ່າຍວິນຍານ? ຄັນຖ້າວ່າເຮົາບໍ່ແລ່ນແຂ່ງຂັນຝ່າຍວິນຍານ ເຮົາຊິເປັນແນວໃດ ພີ່ນ້ອງທີ່ຮັກ? ບາງເທື່ອພວກເຮົາກໍໄດ້, ແຕ່ວ່າໄດ້ເຂົ້າໃນສະຫວັນນັ້ນເປັນເໝືອນຜ່ານພົ້ນໄຟໄປຕົວເປົ່າ, ມີແຕ່ຝ່າມືເປົ່າ ໄປແຕ່ຕົວລ່ອນຈ້ອນ, ບໍ່ມີບຳເໜັດ, ບໍ່ມີລາງວັນ, ບໍ່ມີມົງກຸດ, ບໍ່ມີພວງມາໄລ. ດັ່ງນັ້ນ ພະເຈົ້າຈຶ່ງບອກພວກເຮົາ ໃຫ້ພວກເຮົາໄດ້ເຫັນເຖິງຫຼາຍວິທີທີ່ຈະໄດ້ບຳເໜັດລາງວັນນັ້ນ, ໂດຍສະເພາະເລື່ອງການແລ່ນແຂ່ງຂັນ. ການແລ່ນແຂ່ງຂັນນີ້ອັນໃຫຍ່ທີ່ສຸດ ຊຶ່ງທຸກຄົນຈະຕ້ອງເຮັດ. ບໍ່ມີຄຣິສຕຽນຄົນໃດທີ່ພະເຈົ້າບໍ່ໃຫ້ເຮັດ, ໃຫ້ເຮັດທຸກຄົນ, ແຕ່ວ່າຊິເຮັດບໍ່ ແລະ ຫຼືເຮັດຫຼາຍ ຫຼືເຮັດໜ້ອຍ ແລ້ວແຕ່ແຕ່ລະຄົນ, ຄືການປະກາດຂ່າວປະເສີດ. ງານອື່ນໆນີ້ເປັນຂອງພະລາຊະທານເຮັດໄດ້, ແຕ່ງານປະກາດຂ່າວປະເສີດນີ້ຈະມີຂອງປະທານ ຫຼືບໍ່ມີຂອງປະທານ, ພະເຈົ້າກໍໃຫ້ທຸກຄົນເຮັດ ເພາະເປັນໜ້າທີ່ຂອງທຸກໆຄົນ, ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ. ແລະ ເຮົາຊິເຮັດໄດ້ບໍ່? ບາງເທື່ອຄຳຖາມຂອງພີ່ນ້ອງບາງຄົນ, ພີ່ນ້ອງຫຼາຍຄົນໃນພະຄຳພີເປັນຕົວຢ່າງໃນການທີ່ຈະເຮັດສຳເລັດແລ້ວ, ໄປສູ່ຫຼັກໄຊແລ້ວ. ໃນພະຄຳພີເດີມກໍມີ, ພະຄຳພີໃໝ່ກໍມີ. ຂໍຍົກເອົາບາງບຸກຄົນທີ່ຢູ່ໃນພະຄຳພີເດີມ ຫຼື ພະຄຳພີໃໝ່ ທີ່ພີ່ນ້ອງເຄີຍໄດ້ເຫັນ, ໄດ້ຍິນ, ໄດ້ຟັງ, ໄດ້ອ່ານ, ໄດ້ສຶກສາມາແລ້ວນັ້ນ, ເຂົາເຈົ້າໄດ້ເຮັດສຳເລັດແລ້ວ. ດັ່ງນັ້ນ ໃນພະຄຳພີສອງຂໍ້ນີ້, ມື້ນີ້ຢາກຈະໃຫ້ພີ່ນ້ອງໄດ້ສຶກສາ ແລະ ບັນດາທ່ານໄດ້ຕິດຕາມ ຄືມີຢູ່ສາມປະເດັນ, ສາມປະເດັນ. ບໍ່ແມ່ນວ່າເບິດເທົ່ານີ້ເດ້ພີ່ນ້ອງ, ແຕ່ມີຢູ່ສາມປະເດັນສຳລັບວັນນີ້ເນາະ ຄື ອັນທີໜຶ່ງ ແລ່ນແຂ່ງຂັນດ້ວຍຄວາມພຽນພະຍາຍາມ. ການແລ່ນໄປສູ່ຫຼັກໄຊ ຫຼື ເສັ້ນໄຊ ພີ່ນ້ອງທີ່ຮັກຂອງພະເຈົ້າ ເປັນເລື່ອງທີ່ເປັນໄປໄດ້, ເປັນເລື່ອງທີ່ທຸກຄົນເຮັດໄດ້ ແລະ ສຳເລັດໄດ້ ເພື່ອປ້ອງກັນບໍ່ໃຫ້ຜູ້ໃດອ້າງວ່າຕົນເອງເກັ່ງ ດ້ວຍຄວາມສາມາດ, ດ້ວຍຄວາມຮູ້ ຫຼື ສະຕິປັນຍາຂອງຕົວເອງ. ພະຄຳພີຂອງອົງພະຜູ້ເປັນເຈົ້າຈຶ່ງບອກວິທີໄວ້ ຄືແລ່ນດ້ວຍຄວາມພຽນພະຍາຍາມ. ຍົກຕົວຢ່າງບຸກຄົນໃນພະຄຳພີມາຢັ້ງຢືນ ຫຼື ເປັນພະຍານໃຫ້ກັບພວກເຮົາ ທີ່ພວກເຮົາຈະມີກຳລັງໃຈໃນການແລ່ນຕໍ່ໄປ ເຊັ່ນ ຜູ້ທີໜຶ່ງຄືໂນອາ. ໂນອາ ພີ່ນ້ອງ, ພະເຈົ້າໄດ້ເອີ້ນເພິ່ນ ແລະ ເລືອກເພິ່ນ ຕະຫຼອດທັງແຕ່ງຕັ້ງ ແລະ ມອບໝາຍໜ້າທີ່ໃຫ້ເພິ່ນ, ໃຫ້ເພິ່ນໄດ້ເຮັດນາວາໃຫຍ່ ເພື່ອຈະເອົາຄອບຄົວຂອງເພິ່ນ ແລະ ຄົນຊອບທຳຫັ້ນແຫຼະ ເຂົ້າໄປຢູ່ໃນທີ່ນັ້ນ ແລ້ວກໍສັດສາວາສິ່ງທີ່ພະເຈົ້າໄດ້ຊົງສ້າງໄວ້ໃນອະດີດນັ້ນ ເຂົ້າໄປແນວລະຄູ່ ເພື່ອໃຫ້ລອດຕາຍຈາກນ້ຳຖ້ວມໂລກ. ແຕ່ຕອນນັ້ນບໍ່ໄດ້ມີວີ່ແວວວ່ານ້ຳຈະຖ້ວມໂລກເລີຍ. ແຕ່ວ່າໂນອາອົດທົນ ພີ່ນ້ອງ, ນີ້ແຫຼະຄືຄວາມພຽນພະຍາຍາມອົດທົນ. ມີບາງຄົນ ນັກປາດອາຈານກໍບອກວ່າ 70 ກວ່າປີ, ມີບາງຄົນກໍວ່າ 120 ປີ, ພີ່ນ້ອງທີ່ຮັກຂອງພະເຈົ້າ. ແຕ່ທີ່ແນ່ໆກໍຄືດົນນານສົມຄວນໃນການສ້າງນາວາຂອງໂນອານັ້ນຈຶ່ງສຳເລັດ ແລະ ກໍນຳເອົາຄົນຊອບທຳເຂົ້າໄປ. ຄົນຊອບທຳທີ່ຟັງຄວາມຂອງພະເຈົ້າໃນເວລານັ້ນກໍມີບໍ່ຫຼາຍຄົນ, ມີແຕ່ໂນອາກັບເມຍເພິ່ນ ແລະ ລູກຊາຍທັງສາມ ແລະ ພັນລະຍາຂອງເຂົາທັງສາມ ແລະ ກະສັດສາວາສິ່ງເປັນແນວລະຄູ່ຕາມຊະນິດຂອງມັນເຂົ້າໄປຢູ່ໃນນາວານັ້ນ. ໃນທີ່ສຸດ ດ້ວຍຄວາມພຽນພະຍາຍາມອົດທົນ ລອດຕາຍ. ແລະ ອີກຜູ້ໜຶ່ງ ພີ່ນ້ອງ, ໂຢເຊັບ, ໜຶ່ງໃນຈຳນວນ 12 ຄົນຂອງຊົນຊາດ ຫຼື ຊົນເຜົ່າອິດສະຣາເອນ 12 ເຜົ່ານັ້ນ, ຄົນນີ້ເປັນຄົນທີ 11 ພີ່ນ້ອງທີ່ຮັກ. ເບິ່ງດູ, ພວກອ້າຍໄດ້ຂາຍໄປປະເທດເອຢິບ, ຕົກໄປເປັນທາດ 17 ປີ, ພີ່ນ້ອງທີ່ຮັກຂອງພະເຈົ້າ, ຢູ່ໃນທີ່ນັ້ນ. ຄັນເວົ້າແລ້ວ ຄືເຮົານີ້ຄືຊິອົດທົນບໍ່ໄດ້ແຫຼະ, ໄປທຸກໄປຍາກ ໄປລຳບາກ ຖືກຄຸກຖືກຄາ, ພີ່ນ້ອງທີ່ຮັກຂອງພະເຈົ້າ. 17 ປີ ຄືຊິບໍ່ສັດຊື່ແຫຼະ, ເລີກແຫຼະ, ລະແຫຼະ, ປະແຫຼະ. ແຕ່ໂຢເຊັບບໍ່, ສັດຊື່ ແລະ ຈົງຮັກພັກດີຕໍ່ອົງພະຜູ້ເປັນເຈົ້າ, ບໍ່ຫຼີກຈາກທາງແຫ່ງຄວາມຊອບທຳ, ບໍ່ເຮັດໃນສິ່ງທີ່ຜິດນ້ຳພະໄທພະເຈົ້າ. ສຸດທ້າຍພະເຈົ້າກໍຊ່ວຍກູ້ອອກ, ໄດ້ມາເປັນນາຍົກລັດຖະມົນຕີຂອງປະເທດເອຢິບ, ຊຶ່ງບໍ່ແມ່ນປະເທດຂອງຕົວເອງຊ້ຳ, ເປັນຜູ້ນຳທີ່ພະເຈົ້າໄດ້ຊົງຕັ້ງເພິ່ນ. ພີ່ນ້ອງ, ນອກຈາກນັ້ນກໍມີອີກຫຼາຍຄົນໃນພະຄຳພີທີ່ເຮັດດ້ວຍຄວາມພຽນພະຍາຍາມ ແລະ ສຳເລັດໄປແລ້ວ ເຊັ່ນ ອັບຣາຮາມ, ອີຊາກ, ຢາໂຄບ, ໂມເຊ, ໂຢເຊັບ, ແຊມສັນ, ດາວິດ ແລະ ຜູ້ອື່ນອີກຫຼາຍຄົນ ທີ່ຕັ້ງອົກຕັ້ງໃຈ, ບາງຄົນກໍສັ້ນ, ບາງຄົນກໍຍາວ, ບາງຄົນກໍໃຊ້ເວລາພຽງກິດຈະການໜຶ່ງແລ້ວກໍສຳເລັດ, ບາງຄົນກໍກິດຈະການຕໍ່ເນື່ອງ, ພີ່ນ້ອງທີ່ຮັກຂອງພະເຈົ້າ. ບາງຄົນກໍຖືກໄລ່ຕ້ອນໄລ່ຂ້າ, ແຕ່ວ່າສຸດທ້າຍມາກໍໄດ້ກາຍເປັນຜູ້ສຳຄັນ ເພາະຄວາມມານະອົດທົນ ແລະ ພຽນພະຍາຍາມ, ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ. ສະນັ້ນ ພະເຈົ້າຈຶ່ງບອກພວກເຮົາໃນວັນນີ້ວ່າ ໃຫ້ພວກເຮົາແລ່ນແຂ່ງຂັນກັນ, ເບິ່ງແບບຢ່າງຂອງຜູ້ທີ່ເຮັດຜ່ານມາແລ້ວ, ພວກເພິ່ນໄດ້ພິສູດແລ້ວ ແລະ ກໍສຳເລັດແລ້ວ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ພວກເຮົາມື້ນີ້ກຳລັງພາກັນດຳເນີນຊີວິດໃນການທີ່ຈະແລ່ນແຂ່ງຂັນ. ອາຈານຢາກໃຫ້ຕົວຢ່າງອີກ, ພີ່ນ້ອງເຄີຍໄດ້ຍິນເລື່ອງເນາະ, ເຄີຍໄດ້ຍິນເລື່ອງເລົ່າທີ່ພວກເພິ່ນເລົ່າຄວາມຈິງເດ້. ເມື່ອປີ 1986 ມີນັກແຂ່ງມາລາທອນ, ນັກແລ່ນມາລາທອນ ອ້ອມນະຄອນນິວຢອກ, ເອົານະຄອນນິວຢອກ, ມີຄົນໄປສະໝັກໃນປີນັ້ນ 1986 ນັ້ນ 20,000 ຄົນເຂົ້າໄປແລ່ນນັ້ນ ພີ່ນ້ອງ. ແລະ ເຂົາກໍດຳເນີນການແລ່ນ, ພໍແລ່ນກໍມີລົດອອກໜ້າ, ຄົນກໍແລ່ນຕາມລົດໄປ, ແລ້ວກໍລົດທີ່ຢູ່ທາງຫຼັງຂະບວນ, ພີ່ນ້ອງທີ່ຮັກຂອງພະເຈົ້າ. ຄົນທີ່ເຂົ້າໄປສູ່ຫຼັກໄຊກໍເອີ້ນວ່າໄຊຊະນະເລີດ ແລະ ຜູ້ທີ່ຕາມໄປກໍເອີ້ນວ່າໄຊຊະນະ. ເຂົາກໍຊະນະທຸກຄົນແຫຼະ 19,999 ຄົນນະ ພີ່ນ້ອງທີ່ຮັກຂອງພະເຈົ້າ. ຄົນກໍຕົບມືຊົມເຊີຍໃຫ້ຜູ້ຊົມທີ່ຢູ່ຂ້າງທາງ, ແຕ່ກໍບໍ່ໄດ້ສະແດງຄວາມຊື່ນຊົມຍິນດີຫຼວງຫຼາຍປານໃດ, ອາດຈະເມື່ອຍບໍ່ ຫຼືຫຍັງບໍ່ຮູ້. ແຕ່ເຂົາຕິດຕາມຜູ້ທີ່ເຂົ້າສຸດທ້າຍ, ເພາະວ່າລົດຄັນສຸດທ້າຍທີ່ຢູ່ທາງຫຼັງຍັງບໍ່ທັນໄປຮອດ, ສະແດງວ່າຍັງມີຜູ້ແຂ່ງຢູ່. ມີຜູ້ໜຶ່ງແຂ່ງເຂົ້າໄປຄົນສຸດທ້າຍ, ຄົນທີ 20,000 ພີ່ນ້ອງທີ່ຮັກຂອງພະເຈົ້າ. ລາວໄປຊ້າກວ່າໝູ່ໝົດ, ນັກແລ່ນທີ່ຊ້າທີ່ສຸດໃນໂລກກໍວ່າໄດ້, ຄັນຊິເວົ້າໄປແລ້ວ ພີ່ນ້ອງທີ່ຮັກຂອງພະເຈົ້າ. ຄົນຕົບມືຜືຜາຊື່ນຊົມຍິນດີຫຼາຍກວ່າພວກທີ່ເຂົ້າໄປກ່ອນນັ້ນ. ເປັນຫຍັງພີ່ນ້ອງຮູ້ຈັກບໍ່? ເພາະລາວເອົາມືລາວແລ່ນ. ເຫດຜົນທີ່ເອົາມືລາວແລ່ນ ເພາະວ່າ ຂາຂອງລາວຖືກຕັດຂາດເບິດສອງ ໃນເວລາທີ່ລາວມາເຮັດສົງຄາມຢູ່ທີ່ປະເທດເອເຊຍພວກເຮົາພີ້ແຫຼະ ພີ່ນ້ອງທີ່ຮັກຂອງອົງພະຜູ້ເຈົ້າ. ສະນັ້ນ ລາວບໍ່ໄດ້ຕໍ່ສູ້ກັບຄົນ 19,999 ຄົນນັ້ນ, ແຕ່ລາວຕໍ່ສູ້ກັບລາວເອງ, ລາວແລ່ນແຂ່ງກັບລາວເອງ, ໃນທີ່ສຸດລາວກໍຊະນະ ແລະ ໄດ້ຮັບການຊົມເຊີຍ. ພີ່ນ້ອງ, ອັນນັ້ນການພຽນອົດທົນ. ແລະ ອັນທີສອງ ມື້ນີ້ ພີ່ນ້ອງທີ່ຮັກຂອງພະເຈົ້າ ຄືແລ່ນດ້ວຍການແລ່ນດ້ວຍເຕັມປະສິດທິພາບ. ຄືແລ່ນແນວໃດ? ແລ່ນເຕັມປະສິດທິພາບ ຄືບໍ່ໃຫ້ມັນມີອັນໃດມາແບກຢູ່ໃນທາງຫຼັງ, ວາງຢູ່ໃນບ່າ ຫຼື ຖ່ວງດຶງຊີວິດຂອງພວກເຮົາ. ພີ່ນ້ອງ, ອາຈານກໍບໍ່ຮູ້ດອກ, ບໍ່ສາມາດຕອບແທນພີ່ນ້ອງໄດ້, ແຕ່ລະຄົນກໍຊິຮູ້ຈັກວ່າອັນໃດມັນຖ່ວງດຶງຕົວພີ່ນ້ອງ. ແຕ່ອາຈານເວົ້າໄດ້ວ່າ ສິ່ງທີ່ຖ່ວງດຶງຜູ້ຮັບໃຊ້ພະເຈົ້າໃນເວລາຜ່ານມາຫັ້ນນະ ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ສິ່ງທີ່ເຄີຍຖ່ວງດຶງຄື ໜຶ່ງ ຮາກຂົມຂື່ນ. ຕໍ່ມາກໍແມ່ນຫຍັງອີກ? ຄວາມນ້ອຍເນື້ອຕ່ຳໃຈ, ປົມດ້ອຍໃນຊີວິດໂຕເອງ, ຄວາມຢ້ານ ພີ່ນ້ອງ, ຄວາມອວດອົງທະນົງຕົວ ວ່າແຕ່ໂຕດີໂຕເກັ່ງກວ່າຄົນອື່ນ, ການໂລບມາກໂລພາ, ລາຄະຕັນຫາ, ການມີທັດສະນະຄະຕິຢູ່ໃນແງ່ລົບ, ທາງລົບເລື້ອຍໆ ພີ່ນ້ອງທີ່ຮັກຂອງພະເຈົ້າ. ຄວາມອິດສາລິດສະຍາ ກໍເປັນອັນຖ່ວງອີກອັນໜຶ່ງເດ້ພີ່ນ້ອງ. ການມັກສົມທຽບໃສ່ກັບຜູ້ອື່ນ, ປຽບທຽບກັບສິ່ງອື່ນ, ການບໍ່ມີລະບຽບວິໄນໃນການດຳເນີນຊີວິດ ຫຼືວ່າຄວາມຊິນເຄີຍ, ຄວາມກຽດຄ້ານ ປະມານນີ້ແຫຼະ ພີ່ນ້ອງທີ່ຮັກຂອງພະເຈົ້າ. ອັນນີ້ເອີ້ນວ່າຄວາມຖ່ວງດຶງ, ການຖ່ວງດຶງ, ສິ່ງຖ່ວງດຶງໃນການດຳເນີນຊີວິດ. ພະຄຳພີບອກຢູ່ໃນຕອນນີ້ວ່າໃຫ້ສັດຖິ້ມ, ຢ່າໃຫ້ມັນມາຕິດແໜ້ນ. ອັນນີ້ມັນຕິດແໜ້ນງ່າຍໆ ພີ່ນ້ອງ, ຕິດແໜ້ນງ່າຍ. ຄັນພວກເຮົາບໍ່ຫຼີກລ່ຽງຈາກມັນນີ້ ມັນຊິຕິດໜັກ, ມັນຊິຕິດແໜ້ນ ແລະ ກໍຕິດຢູ່ໃນຊີວິດຂອງພວກເຮົາເລີຍ ຖ້າພວກເຮົາບໍ່ເລີກລະປະມັນ. ສະນັ້ນພີ່ນ້ອງ, ພະຄຳພີບອກວ່າແນວໃດ? ຫຼາຍຕອນຢູ່ໃນໜັງສືໂຣມບົດທີ 16 ຂໍ້ທີ 19 ບອກວ່າໃຫ້ເຮົາເປັນຄົນໂງ່ໃນສິ່ງຊົ່ວຮ້າຍ. ໝາຍຄວາມວ່າເຫັນສິ່ງຊົ່ວຮ້າຍນັ້ນ ຢ່າສູ່ເປັນຄົນສະຫຼາດ ແລະ ແລ່ນວິ່ງເຂົ້າໄປໃສ່ມັນ, ໃຫ້ຄືກັນບໍ່ຮູ້ຈັກຫຍັງ. ໝາຍຄວາມວ່າບໍ່ຕ້ອງເຮັດ ວ່າງ່າຍໆເນາະ, ໃຫ້ເປັນຄົນໂງ່. ຖ້າເບິ່ງຢູ່ໃນໜັງສືໂຣມບົດທີ 16 ຂໍ້ 19 ເດີພີ່ນ້ອງ. ແລະ ອັນໜຶ່ງອີກ, ຫຼີກລ່ຽງ, ໜີຈາກ, ເວັ້ນຈາກມັນ. ຄັນເຮົາເບິ່ງຢູ່ໃນພະທຳຂອງອົງພະຜູ້ເປັນເຈົ້າ ໃນເພງສັນລະເສີນບົດທີ 1 ຂໍ້ 1 ພີ່ນ້ອງເຫັນບໍ່? ຢູ່ໃນທີ່ນັ້ນເຄີຍໄດ້ອ່ານເນາະ, ບໍ່ເຮັດຕາມຄຳແນະນຳຂອງຄົນຊົ່ວຮ້າຍ, ບໍ່ປະພຶດຕາມແບບຢ່າງຂອງຄົນບາບ ແລະ ບໍ່ຕິດພັນກັບຄົນທີ່ໝິ່ນປະໝາດພະເຈົ້າ, ໃນເພງສັນລະເສີນບົດ 1 ຂໍ້ 1. ແລະ ອີກອັນໜຶ່ງຂໍ້ສຸດທ້າຍຢູ່ໃນທີ່ນີ້, ຢາໂກໂບບົດ 4 ຂໍ້ 7 ບອກວ່າແນວໃດ? ເອົາຊະນະ. ພະຄຳພີຂໍ້ນັ້ນບອກວ່າ ນ້ອມໃຈຍອມຟັງພະເຈົ້າ ແລະ ຕໍ່ສູ້ກັບມານ ແລ້ວມັນກໍຈະປົບໜີໄປ. ໝາຍຄວາມວ່າຊະນະ. ນີ້ຄືຕໍ່ສູ້ ຫຼື ແລ່ນແຂ່ງຂັນຢ່າງມີປະສິດທິພາບ ພີ່ນ້ອງທີ່ຮັກຂອງອົງພະເຈົ້າ. ແລະ ອັນສຸດທ້າຍສຳລັບການສຶກສາມື້ນີ້ ພີ່ນ້ອງທີ່ຮັກ ກໍຄືປັກຕາເບິ່ງອົງພະເຢຊູຄຣິດ. ການແລ່ນແຂ່ງຂັນໄປສູ່ຫຼັກໄຊ ຫຼື ເປົ້າໝາຍຂອງພວກເຮົາ ຫຼື ເສັ້ນໄຊຂອງພວກເຮົານີ້ ຕ້ອງໃຫ້ຕາຂອງເຮົາເພັ່ງໄປທີ່ອົງພະເຢຊູຄຣິດ, ບໍ່ແມ່ນດ້ວຍຄວາມຮູ້ຄວາມສາມາດ ຫຼື ກຳລັງຂອງເຮົາເດີພີ່ນ້ອງເດີ. ຕົວຢ່າງ ອັກຄະສາວົກເປໂຕ ເມື່ອລາວແນມເບິ່ງພະເຢຊູຄຣິດ, ຕາຂອງລາວຈ້ອງໄປທີ່ພະເຢຊູຄຣິດເຈົ້ານະ ພີ່ນ້ອງທີ່ຮັກ, ລາວຍ່າງໄຕ່ຫຼັງນ້ຳໄປສະບາຍ. ເມື່ອຫູຂອງລາວຟັງສຽງຄື້ນ, ເມື່ອຕາຂອງລາວເຫັນຟອງນ້ຳ, ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ລາວເກີດຄວາມສົງໄສ. ເມື່ອໃຈເກີດຄວາມສົງໄສແລ້ວ, ໂຕກໍຈົມລົງໄປ, ຮ້ອງຕາຍຂຶ້ນມາ, ຕາຍແລ້ວ, ຊ່ອຍແດ່. ເປໂຕນັກຫາປາ, ລອຍນ້ຳເກັ່ງ, ແຕ່ເປັນຫຍັງຕອນນັ້ນ ຕາຍແລ້ວ ຊ່ອຍແດ່? ເພາະວ່າຕົກໃຈ, ຢ້ານກົວ, ສົງໄສ, ບໍ່ໄດ້ຕັ້ງຕົວ, ບໍ່ໄດ້ຕັ້ງສະຕິ. ສະນັ້ນ ໃນຂະນະທີ່ເຮົາແລ່ນນີ້ ເຮົາຕ້ອງຕັ້ງສະຕິ ແລະ ປັກຕາເບິ່ງພະເຢຊູຄຣິດເຈົ້າ, ພີ່ນ້ອງທີ່ຮັກຂອງພະເຈົ້າ, ບໍ່ເຮັດຄືເປໂຕເດີ ພີ່ນ້ອງເດີ. ແລະ ອີກອັນໜຶ່ງ ພີ່ນ້ອງຈະເຫັນຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ, ເອສາຍາ. ທ່ານເອສາຍາໄດ້ຮັບມາຈາກພະເຈົ້າ ແລະ ກໍຂຽນໄວ້ຢູ່ໃນໜັງສືເອສາຍາບົດ 40 ຂໍ້ 31. ພີ່ນ້ອງອ່ານເບິ່ງອີກເທື່ອໜຶ່ງ. ໃນຂໍ້ນັ້ນ ອາຈານຈະອ່ານສູ່ຟັງ ຂໍ້ຄວາມ ເນື້ອຄວາມວ່າ, ແຕ່ພວກທີ່ລໍຄອຍໄວ້ວາງໃຈໃນພະເຈົ້າຢາເວ ຈະໄດ້ຮັບການເສີມກຳລັງເຫື່ອແຮງຂຶ້ນໃໝ່. ພວກເຂົາຈະບິນຂຶ້ນດ້ວຍປີກດັ່ງນົກອິນຊີບິນໄປ. ພວກເຂົາຈະແລ່ນ, ອີກເທື່ອໜຶ່ງ, ພວກເຂົາຈະແລ່ນໄດ້ ແລະ ບໍ່ອິດເມື່ອຍອ່ອນແຮງ. ພວກເຂົາຈະຍ່າງໄປ ແລະ ບໍ່ອ່ອນເພຍລົງ. ພີ່ນ້ອງ, ພະທຳເອສາຍາບົດ 40 ຂໍ້ 31 ໄດ້ເວົ້າຈັ່ງຊັ້ນ, ເຂົາຈະແລ່ນບໍ່ອ່ອນເພຍ, ເຂົາຈະແລ່ນໄປໂດຍທີ່ບໍ່ອິດເມື່ອຍ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ນີ້ຄືສິ່ງໜຶ່ງທີ່ຢາກຈະໃຫ້ພີ່ນ້ອງໃນວັນນີ້ໄດ້ສຶກສາ. ສະຫຼຸບຄວາມວ່າ ພະເຈົ້າກຳລັງບອກພວກເຮົາວ່າ ວັນໜຶ່ງໄຊຊະນະກໍຈະມາເຖິງພວກເຮົາໝົດທຸກຄົນ. ມື້ນີ້ບໍ່ທັນຮອດວັນນັ້ນ, ບໍ່ທັນໄດ້ໄຊຊະນະ, ໝາຍຄວາມວ່າເຮົາຍັງດຳເນີນຊີວິດຢູ່ໃນການແຂ່ງຂັນຢູ່. ສະນັ້ນຂໍໃຫ້ພວກເຮົາໝົດທຸກຄົນເຂົ້າຢູ່ໃນຂະບວນການແຂ່ງຂັນເດີພີ່ນ້ອງເດີ, ໃນຖານະທີ່ເປັນຜູ້ທີ່ມີໄຊຊະນະ. ພະເຢຊູຄຣິດມອບໄຊຊະນະເຮົາແລ້ວ, ໃຫ້ເຮົາໄດ້ຮັບໄຊຊະນະ, ເຮົາຈຶ່ງແຂ່ງຂັນໃນຂະບວນຜູ້ໄຊຊະນະທັງຫຼາຍ. ໃຫ້ເຮົາຊະນະ, ເລີ່ມຈາກຊະນະຕົວເຮົາເອງ ແລະ ຊະນະສິ່ງກີດຂວາງຖ່ວງດຶງຕ່າງໆ ເພື່ອພວກເຮົາຈະໄປສູ່ຫຼັກໄຊ. ເຮົາເຮັດແບບນີ້ກໍເປັນຕົວຢ່າງທາງດ້ານຄວາມເຊື່ອໃຫ້ກັບພີ່ນ້ອງ. ເຮັດແບບນີ້ກໍເປັນແຮງບັນດານໃຈໃຫ້ຄົນອື່ນ ເພື່ອເຂົາຈະໄດ້ເຂົ້າມາແຂ່ງຂັນຄືກັນກັບພວກເຮົາ. ເຮັດແບບນີ້ກໍຈະເປັນມໍລະດົກຕົກທອດໃຫ້ກັບລູກກັບຫຼານ ກັບພີ່ກັບນ້ອງ ຢູ່ໃນຄຣິສຕະຈັກຂອງອົງພະຜູ້ເປັນເຈົ້າໃນໂອກາດຕໍ່ໆໄປ. ດັ່ງນັ້ນ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ ແລະ ບັນດາທ່ານ, ຂໍໃຫ້ທ່ານຈົ່ງແລ່ນແຂ່ງຂັນຝ່າຍວິນຍານໄປເຖິງຫຼັກໄຊ ຫຼື ເສັ້ນໄຊຂອງພວກເຮົາ ທີ່ພະບິດາເຈົ້າຂອງພວກເຮົາໄດ້ຊົງຕັ້ງໄວ້. ແລະ ມື້ນັ້ນມາເຖິງ, ຖ້າເຮົາເຂົ້າໄປສູ່ຫຼັກໄຊນັ້ນໝົດທຸກຄົນ, ພະອົງກໍຈະກ່າວວ່າ, ຜູ້ທີ່ມີໄຊຊະນະໄດ້ຮັບໄຊຊະນະເອີຍ, ເຮົາພໍໃຈຫຼາຍໃນຊີວິດຂອງເຈົ້າ. ຂໍພະເຈົ້າອວຍພອນພະຄຳຂອງພະເຈົ້າສຳລັບວັນນີ້ ແລະ ກໍໂອກາດໜ້າພວກເຮົາຈະພົບກັນອີກໃນພະຄຳຕອນໃໝ່ເນາະ. ແຕ່ສຳລັບມື້ນີ້ ຂໍໃຫ້ພວກເຮົາໄດ້ຮ່ວມກັນພາວະນາອະທິຖານ. ພະບິດາເຈົ້າຂ້າ, ຂໍໂປດອວຍພອນພະຄຳທີ່ພະອົງໄດ້ກ່າວໄປເມື່ອກີ້ນີ້ ຜ່ານຜູ້ຮັບໃຊ້ພະເຈົ້າ ໄປຍັງພີ່ນ້ອງທີ່ຮັກໃນພະຄຣິດ ແລະ ບັນດາທ່ານທັງຫຼາຍ ທີ່ໄດ້ຮ່ວມສຶກສາ ໃຫ້ໄດ້ຮັບພະຄຸນພະພອນຂອງພະເຈົ້າ ຈົນກວ່າຈະໄດ້ພົບກັນອີກໃນພະຄຳ ຈາກພະຄຳພີສັກສິດ ຈາກບັນດາອາຈານ ແລະ ຈາກຂ້ານ້ອຍ ໃນໂອກາດຕໍ່ໆໄປອີກດ້ວຍ. ສຳລັບມື້ນີ້ຂອບຄຸນພະອົງ, ໂປດອວຍພອນ ຈົນກວ່າຈະໄດ້ພົບກັນອີກດ້ວຍເຖີດ, ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍພະເຈົ້າເພີ່ມທະວີພະພອນແກ່ພີ່ນ້ອງທຸກຄົນ ແລະ ອວຍພອນບັນດາທ່ານທຸກໆທ່ານ ຈົນກວ່າຈະໄດ້ພົບກັນອີກ. ພະເຈົ້າອວຍພອນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.